ອຳນາດການປົກຄອງບ້ານປາກທ້າງ ຮ່ວມກັບຫ້ອງການສາທາລະນະສຸກເມືອງສີໂຄດຕະບອງ ໄດ້ເປີດຂະບວນການຕະລຸມບອນເພື່ອທຳລາຍແຫຼ່ງເພາະພັນຍຸງລາຍຢູ່ພາຍໃນບ້ານດັ່ງກ່າວ, ເຊິ່ງບ້ານປາກທ້າງແມ່ນນອນຢູ່ໃນ 21 ບ້ານ ທີ່ມີກໍລະນີຄົນເຈັບເປັນພະຍາດໄຂ້ຍຸງລາຍ, ເຊິ່ງມີທັງໝົດຫ້າຄົນ. ການເປີດຂະບວນການໃນຄັ້ງນີ້ແມ່ນເປັນການສະກັດກັ້ນ ແລະ ປ້ອງກັນບໍ່ໃຫ້ມີກໍລະນີຄົນເຈັບຍ້ອນພະຍາດໄຂ້ຍຸງລາຍເພີ່ມຂຶ້ນ. ການປະຕິບັດນີ້ພວກເຮົາໜຶ່ງມາໄດ້ໃຊ້ໂທລະໂຄ່ງປະກາດໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊາບນຳກັນ ໄດ້ປະຕິບັດນຳກັນວ່າດຽວນີ້ຄອບຄົວໃດບໍ່ປະຕິບັດເນາະ ພວກເຮົາກໍມີການໃຊ້ລະບຽບ. ລະບຽບນີ້ພວກເຮົາກໍອີງໃສ່ຂອງຄຳສັ່ງຈາກທາງຂັ້ນເທິງພຸ້ນລະ. ເພາະວ່າໜຶ່ງມາ ພວກເຮົາກໍໄດ້ສຶກສາອົບຮົມຜູ້ທີ່ໄດ້ພົບ ກວດພົບເຫັນໜອນນ້ຳຍຸງລາຍ ກໍໄດ້ສຶກສາອົບຮົມ. ຕົວສອງມາລະພວກເຮົາສຶກສາອົບຮົມແລ້ວ ໄດ້ປັບໃໝໄປພ້ອມຕົວນີ້ເນາະ. ສາມມາລະແມ່ນທາງເດັດຂາດເລີຍຕົວນີ້ນະ ໃຫ້ປັບໃໝໜັກຕົວນີ້ເນາະ. ການລົງກວດກາໜອນນ້ຳຍຸງລາຍຂອງບ້ານປາກທ້າງ ແມ່ນໄດ້ເລີ່ມມາແຕ່ທ້າຍເດືອນ 5 2019 ໂດຍຈະລົງກວດໃນຕອນເຊົ້າຂອງທຸກໆວັນເສົາ. ໃນນັ້ນໄດ້ແບ່ງອອກເປັນ 42 ໜ່ວຍ. ຜ່ານການລົງກວດກາແຕ່ລະຄັ້ງ ຍັງພົບເຫັນແຫຼ່ງເພາະພັນຂອງໜອນນ້ຳຍຸງລາຍໃນບາງຄອບຄົວ ແລະ ໄດ້ມີການແນະນຳໃຫ້ທຳລາຍ, ພ້ອມທັງອະທິບາຍເຖິງຜົນຮ້າຍຂອງພະຍາດໄຂ້ຍຸງລາຍໃຫ້ໄດ້ຮັບຮູ້ ແລະ ໃຊ້ມາດຕະການປັບໃໝ ຖ້າຫາກຍັງກວດພົບໜອນນ້ຳໃນຄອບຄົວນັ້ນ. ອາສາສະໝັກບ້ານຂອງພວກເຮົານີ້ເນາະ ໄດ້ຖືກຈັດຕັ້ງປະຕິບັດໂດຍພາຍໃຕ້ການຊີ້ນຳຈາກທາງສາທາເມືອງ ລົງກວດກາໜອນນ້ຳຍຸງລາຍພາຍໃນບ້ານເນາະ ພາຍໃນບ້ານຂອງພວກເຮົາທຸກອາທິດ ໃນຈະຈັດຕັ້ງລົງໃນມື້ວັນເສົາ ໃນການລົງກວດກາໜອນນ້ຳຍຸງລາຍຫັ້ນເນາະ. ໜ້າທີ່ຂອງພວກເຮົາກໍແມ່ນວ່າ ລົງໂຄສະນາໃຫ້ສຸຂະສຶກສາແກ່ປະຊາຊົນພາຍໃນບ້ານ ໃຫ້ເນັ້ນໜັກ ແລະ ແມ່ນວ່າປະຕິບັດ 5 ປ ເນາະ ຂອງທາງທິດທາງຂອງນະຄອນຫຼວງ ສາທານະຄອນຫຼວງເນາະ. ພິທີເປີດຂະບວນການຕະລຸມບອນເພື່ອທຳລາຍແຫຼ່ງເພາະພັນຍຸງລາຍ ໄດ້ຈັດຂຶ້ນໃນວັນທີ 26 ກໍລະກົດທີ່ຜ່ານມາ ຢູ່ທີ່ຫ້ອງການບ້ານປາກທ້າງ ໂດຍມີທ່ານ ດຣ. ປາວີ ຟະລິຈິດທະວົງ ຮອງຫົວໜ້າຫ້ອງການສາທາລະນະສຸກເມືອງສີໂຄດຕະບອງ ພ້ອມດ້ວຍເຈົ້າໜ້າທີ່ຕຳຫຼວດຈາກກອງບັນຊາການປ້ອງກັນທີ່ຕັ້ງເຂົ້າຮ່ວມ. ສ່ວນຢູ່ທີ່ບ້ານຫ້ວຍຫົງ ເມືອງຈັນທະບູລີ, ອຳນາດການປົກຄອງບ້ານຮ່ວມກັບຫ້ອງການສາທາລະນະສຸກເມືອງຈັນທະບູລີ ໄດ້ລົງກວດກາ ແລະ ທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍເຊັ່ນດຽວກັນ, ໂດຍການເຂົ້າຮ່ວມຂອງທ່ານ ບຸນເຖິງ ສຸວັນນະສິງ ຮອງເຈົ້າເມືອງຈັນທະບູລີ, ທ່ານ ບຸນນັນ ຈະເລີນສຸກ ນາຍບ້ານບ້ານຫ້ວຍຫົງ ໄດ້ໃຫ້ຮູ້ວ່າ ພາຍຫຼັງທີ່ໄດ້ຮັບແຈ້ງວ່າມີປະຊາຊົນພາຍໃນບ້ານເປັນພະຍາດໄຂ້ຍຸງລາຍ, ທາງອຳນາດການປົກຄອງບ້ານກໍໄດ້ຮີບຮ້ອນປຸກລະດົມພໍ່ແມ່ປະຊາຊົນເອົາໃຈໃສ່ກວດກາ ແລະ ເຮັດອະນາໄມເຮືອນຊານຂອງຕົນ, ບໍ່ໃຫ້ມີບ່ອນຮົກເຮື້ອ ແລະ ນ້ຳອັ່ງຂັງຢູ່ບໍລິເວນເຮືອນ, ພ້ອມທັງໂຄສະນາເຜີຍແຜ່ກ່ຽວກັບຜົນຮ້າຍຂອງພະຍາດໄຂ້ຍຸງລາຍ ແລະ ການປະຕິບັດຫຼັກການ 5 ປ ໃຫ້ແຕ່ລະຄອບຄົວໄດ້ຮັບຮູ້. ທັງນີ້ກໍເພື່ອເປັນການສະກັດກັ້ນ ແລະ ປ້ອງກັນບໍ່ໃຫ້ມີກໍລະນີຄົນເຈັບຍ້ອນພະຍາດໄຂ້ຍຸງລາຍຢູ່ພາຍໃນບ້ານເພີ່ມຂຶ້ນ, ເຊິ່ງປັດຈຸບັນມີຜູ້ເປັນພະຍາດໄຂ້ຍຸງລາຍແລ້ວ 55 ຄົນ. ພວກເຮົາໃນນາມການປົກຄອງຂອງເຮົາ ຖືວ່າກໍບໍ່ໄດ້ນິ່ງນອນໃຈ, ກໍໄດ້ສຸມໃສ່ທຸກໆໜ່ວຍ, ທຸກໆວັນເສົາຕ້ອງໄດ້ມີການອະນາໄມບ້ານເຮືອນຊານຂອງໃຜຂອງມັນ ແລະ ເຮົາມີລະບຽບແຈ້ງໃຫ້ແຕ່ລະໜ່ວຍຫຼັງຄາເຮືອນ ຫຼືວ່າອົງການປົກຄອງ ຮາກຖານກໍຄືໜ່ວຍ ໃຫ້ໃກ້ຊິດກັບປະຊາຊົນ ໃຫ້ທຳອະນາໄມເນາະ ແຕ່ລະມື້ ໜ້າບ້ານໃຜໜ້າບ້ານມັນ ຫຼືວ່າໃນຂອບເຂດເຮືອນໃຜເຮືອນມັນ. ຕິດຕາມຮັບຊົມລາຍການວຽງຈັນວັນນີ້ໄດ້ທາງໂທລະພາບແຫ່ງຊາດລາວຊ່ອງ 1 ໃນທຸກໆວັນພະຫັດເວລາ 8 ໂມງ 25 ນາທີ ແລະ ວັນສຸກເວລາ 15 ໂມງ 25 ນາທີ ຫຼື ຕິດຕາມທາງຊ່ອງທາງຢູທູບ Vientiane Radio TV ແລະ ເຟສບຸກ ພິມຄຳວ່າ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ Vientiane Today ໄດ້ຕະຫຼອດເວລາ.